ພິ່ນຕິດຕັ້ງແລ້ວພີ່ນ້ອງເອີຍເນາະ ຕິດຕັ້ງວົງກົບແລ້ວເນາະ. ເຫຼັກ ໂອ້ ຝາດັງມາແລ້ວພີ່ນ້ອງເອີຍ. ມາເບິ່ງມຸມນີ້ເນາະ ມຸມຫ້ອງນອນ ມຸມຫ້ອງນອນກະຕິດຕັ້ງ. ໂອ້ ພີ່ນ້ອງເອີຍເນາະ ເປີດພາບມາຄືມືດໄປເບິດເລີຍບາດນີ້ເນາະ ຝົນຊິຕົກນີ້ພີ່ນ້ອງເອີຍເນາະ. ໂອ້ ທາງຫວຽດນາມພຸ້ນເນາະ ພາຍຸເຂົ້າບໍ່? ໂອ້ຍ ສະບາຍດີ ຊົມເດີ ສະບາຍດີ ສະບາຍດີ. ພາກັນກິນສົ້ມບໍ່? ອໍ ງົມໆ. ໂອ້ ພີ່ນ້ອງເອີຍເນາະ ມີແຕ່ໝາກພິກເນາະ ແສບທ້ອງແລ້ວແບບນີ້ ໃສ່ໂຕປຸ້ງບໍ່ກິນ. ອໍ ພາກັນນັ່ງກິນໝ່ອງນີ້ກໍບໍ່ເນາະ ກິນຫຼາຍຄົນມ່ວນ ແຊບ. ອັນນີ້ກໍໂຕ ຈູດໃຫ້ແລ້ວລະບໍ່? ໂດຍ ຈູດແລ້ວ. ມື້ໃດນຳເຂົ້າ ສັກເຂົ້າ? ຖ້າເດືອນ 6 ເດືອນ 6 ກໍເດ້ ຍັງ ເດືອນ 6 ລາວແຫຼະ. ປະມານມື້ນີ້ຈັກຄ່ຳແລ້ວບໍ ເບິ່ງກະ ເດືອນ 6 ປະມານ 2-3 ຄ່ຳໄດ້ແຫຼະ. ປະມານ 3 ເດືອນ 6 ລາວເນາະ. ແມ່ນ ສາກົນພຸ້ນບໍ່ຊິນຳ ຊິປັກ. ແມ່ນ ແມ່ນອີ່ຫຼີ ຂຶ້ນ 3 ຄ່ຳເດືອນ 6 ລາວ ວັນທີ 19 ມື້ນີ້ ພີ່ນ້ອງເອີຍເນາະ. ເອົາໂດ ເນາະ ໄປການ ຄືກ່ອນຍັງສັກ. ຮະ? ຄືໃຫ້ກ່ອນ ຄືກ່ອນ. ຢ່າຕັ້ງລູກ ຄືໃຫ້ແລ້ວບໍ່? ຍັງຢູ່ ເມຍເຮົາໄປວານນີ້. ໃສພໍ່ຕູ້ນ້ອຍໄປໃສລະ? ລາວໄປຊາຍແດນ ໄປສັກໂທລະສັບ. ສັກໂທລະສັບຕະຫຼອດເນາະ. ໂດຍ. ບໍ່ມີໃຜ ເຮົາກໍມາແຕ່ໂຮງງານ. ສັກ ໄປຊາຍຈາກການເຂດມາແລງ. ກໍບໍ່ ອັນ ໂຊລາເຊວແບບອັນນັ້ນນັ້ນ ທີ່ວ່າມັນສາດ ມັນສາດໂທລະສັບໄດ້ນະ. ເມື່ອຍຄົນດິນພັກ ຄົນໄດ້ຫຼາຍເຕີບເລີຍເນາະ. ແມ່ນ ໂຊລາເຊວມີຕົວໜຶ່ງເດີຈ້າ. ແລະອີກເລື່ອງໜຶ່ງເດີພີ່ນ້ອງເດີເນາະ ເລື່ອງດິນນີ້ມັນບໍ່ຢູ່ໃນອັນ ໃນລາຍການເດີພີ່ນ້ອງເດີເນາະ ໃນລາຄາອັນ 130 ນະ ເພິ່ນບໍ່ໄດ້ຮັບເຮັດໂຕນີ້ໄດ໋ພີ່ນ້ອງເອີຍເນາະ ເລື່ອງດິນ. ເຮັດນາເຮົາຈັ່ງເວົ້າວ່າໃຫ້ພໍ່ຕູ້ນ້ອຍເພິ່ນໄປຫາລົດ ຫາລົດອັນນ່າ ແກ່ດິນມາໃຫ້ພີ່ນ້ອງເນາະ ແກ່ດິນແລ້ວມາເທຢູ່ນີ້ ແລ້ວໃຫ້ພໍ່ຕູ້ນ້ອຍເພິ່ນຂົນເຂົ້າຫັ້ນນະເນາະ. ຄະແນນວ່າເພິ່ນຂົນດິນໃຫ້ນີ້ ເພິ່ນຕ້ອງຄິດອີກພີ່ນ້ອງເອີຍເນາະ ຕ້ອງຄິດອີກຕ່າງຫາກເນາະ. ອັນນີ້ຄື ອັນນີ້ບໍ່ໄດ້ບວກກັນພີ່ນ້ອງ ພີ່ນ້ອງເນາະ. ນັ້ນແຫຼະເນາະ. ອໍ ເພິ່ນຕິດຕັ້ງແລ້ວພີ່ນ້ອງເນາະ ຕິດຕັ້ງວົງກົບແລ້ວເນາະ. ເຫຼັກ ໂອ້ ຝາດັງມາແລ້ວພີ່ນ້ອງເອີຍ. ມາເບິ່ງມຸມນີ້ເນາະ ມຸມຫ້ອງນອນ ມຸມຫ້ອງນອນກະຕິດຕັ້ງຮຽບຮ້ອຍພີ່ນ້ອງເອີຍເນາະ. ມຸມນີ້ເທແລ້ວພີ່ນ້ອງເອີຍເນາະ. ອໍ ນີ້ເດ້ ທີ່ເພິ່ນສຽບເຫຼັກໃສ່ເນາະ. ພີ່ນ້ອງເອີຍ. ຄັກໆໆໆ ບາດນີ້ ໂອ້ ຮູບຮ່າງຮຽບຮ້ອຍແລ້ວພີ່ນ້ອງເອີຍເນາະ ຕິດຕັ້ງວົງກົບຫຼັງບ້ານແລ້ວເນາະ. ຄັກອີ່ຫຼີເນາະ ບາດນີ້ເນາະ ໄດ້ການເລີຍ. ສະບາຍດີ ສະບາຍດີພີ່ນ້ອງເອີຍເນາະ. ປາ ໂອ້ ເຈົ້າ ມາແລ້ວບາດນີ້ ຮ້ອນປະທະເຢັນ. ໂອ້ ພາຍຸມາແລ້ວ ພາຍຸມາແລ້ວ. ອໍ ໂຕ ມັນຊິບໍ່ສາກມານີ້ ເປື່ອຍບໍ່? ບໍ່ເປື່ອຍໄດ໋ ແຂງແລ້ວໄດ໋ ແຂງແລ້ວ. ໂອ້ ນ້ຳຖືກແຮງຄັກ. ໂອ້ ແມ່ນອີ່ຫຼີເນາະ ແປັບດຽວໜຶ່ງພີ່ນ້ອງເອີຍ. ອໍ ຄະແນນນ້ຳຖືກນີ້ມັນແຮງອົມນ້ຳຄັກນີ້ນະ. ຕັ້ງວົງກົບ ດຳປູ ໂອ້ ຄັກເນາະ ວົງກົບປູກວ້າງໆ ບາດນີ້ເນາະ ຍາວຄັກເນາະ. ເອີ ຄັກໆໆໆ ເປີດອອກນີ້ຈວດເລີຍເດ້ນີ້. ເອົານີ້ກ່ອນ ເອີ ພີ່ນ້ອງເອີຍເນາະ. ກໍຄືແບບເພິ່ນຊິໄດ້ຮູ້ວ່າມັນຕ່ຳມັນສູງພີ່ນ້ອງ ເວລາເພິ່ນເອົາວົງກົບວາງຊະເນາະ. ຄະແນນວ່າມັນອຽງມັນຫຍັງ ເພິ່ນກໍຊິໄດ້ຂູດອອກເນາະ ຕອນມັນຍັງບໍ່ອັນນັ້ນພີ່ນ້ອງເອີຍ ຕອນມັນຍັງບໍ່ແຫ້ງເນາະ ເພິ່ນຊິຂູດອອກ ຂູດອອກເລີຍພີ່ນ້ອງເອີຍເນາະ. ແລ້ວກໍໃສ່ມຸມນີ້ ໃສ່ມຸມນີ້ ໃສ່ມຸມຫັ້ນເນາະ. ອັນນີ້ມຸມຫ້ອງນອນ ໄວ້ຫັ້ນເນາະ. ບລັອກພໍ ບິດຈີພໍໄດ້ເນາະ. ຍັງບໍ່ໄດ້ສັ່ງມາເພີ່ມຕິ? ຈັ່ງແຫຼະ ຫຼືວ່າເອົາມາເພີ່ມລະມັ້ງ. ເອົາມາເພີ່ມແລ້ວ ມາເພີ່ມແລ້ວ ມາເພີ່ມແລ້ວ. ໂອ້ ລົດເພິ່ນມາໃໝ່ເດ້ ລົດ ຄືແບບເພິ່ນເອົາວົງກົບມາໃໝ່ເດ້. ວົງກົບນະ ຕອນນັ້ນເຫັນຢູ່ໃນຫັ້ນນະ. ມາເພີ່ມແລ້ວ ເພິ່ນຂົນເຂົ້າມາເຕັມ. ອັນນີ້ ອັນນັ້ນກໍໄດ້ນະ ຊ່ອງລົມ. ເອີ ແມ່ນລະ ຊ່ອງລົມເພິ່ນມາໃໝ່ແຫຼະ. ເພິ່ນໄປຂົນມາໃໝ່ເບິດແລ້ວເດ້. ເອີ ເພາະວ່າ ສອງມື້ເນາະ ສອງມື້ແລ້ວບໍ່ອາຈານ? ແມ່ນ ສອງມື້ນີ້. ດິນຈີ່ຂົນມາໃໝ່ບໍ່ນີ້ຫົວໜ້າ? ໂຕເກົ່າບໍ່? ອໍ ຍັງໂຕເກົ່າຢູ່ເນາະ. ເອີ ພີ່ນ້ອງເອີຍ ເອົາ ແຕ່ວ່າອັນນັ້ນເຈົ້າເອົາມາໃຫ້ໃຜຊະ ໂຕນັ້ນຢູ່ຝັ່ງນັ້ນ? ເອົາມາຜິດ ເອົາມາຜິດ ບໍ່ງາມ ມັນນ້ອຍໂພດ. ໂອ້ຍ ແນວມັນແຫຼະເນາະ ຂ້ອຍວ່າຄືນ້ອຍແທ້ ຂ້ອຍເບິ່ງ. ເອົາມາປ່ຽນມາໂຕໃໝ່ນະ. ເອີ ກໍມາຊົມໆ ກໍມາຍັງ ຈະພໍຈັ່ງ ເອີ ບໍ່ ອັນນີ້ເຮົາເວົ້າກັນວົງໃຫຍ່ເດ້ເນາະ. ເອີ ໂຕນັ້ນນະ ມັນຕ່ຳໂພດພີ່ນ້ອງເອີຍເນາະ ກໍເລີຍເອົາມາໃໝ່ເນາະ. ຝົນຕົກແລ້ວ ຝົນຕົກມາແລ້ວ ຝົນຕົກມາແລ້ວ. ໂອ້ ພາຍຸມາ ເອີ ເພິ່ນກໍບໍ່ໄດ້ ຝົນຕົກກໍບໍ່ໄດ້ມີຜົນຫຍັງກັບເພິ່ນ ເພາະວ່າມຸງຫຼັງຄາລະ ເຮັດໄດ້. ຄະແນນບໍ່ມຸງຫຼັງຄານີ້ເຮັດບໍ່ໄດ້ດອກ ປຽກເບິດແລ້ວ. ຫຼັງຄາມາດຕະຖານຢູ່ລະຫວານີ້ ບໍ່ໄປຕິ? ໄປຊ່າງຮັບຜິດຊອບເດີ. ເອີ ຊ່າງເປັນຄົນເຮັດ ຊ່າງຢູ່ໃນນີ້ເລີຍ ຮັບຜິດຊອບເດ້. ມັນຊິຢູ່ຢູ່ບໍ່ຫຼັງຄາເຈົ້ານີ້? ຫຼັງຄາເຈົ້ານີ້ແຫຼະຫວາ ມັນຊິບໍ່ຍົກໄປບໍ່ນີ້? ເທກ່ອນ ເທຍຶດໄປກ່ອນເນາະ. ເທຈັບໄວ້ເນາະ ເ ພາະວ່າອັນນີ້ເນາະ ແຕ່ມັນຍົກໄປເນາະ. ອໍ ມືດແຮງເລີຍທາງນັ້ນເນາະ. ດໂພພີ່ນ້ອງເອີຍ ຜູ້ ປໍໂທ້ ສະແດງວ່າຊຸມບ່າວຈັນ ບ່າວຊຽງ ບ່າວບຸນ ບ້ານປ່າຢູ່ຫວຽດນາມນີ້ ຝົນຕົກແລ້ວພີ່ນ້ອງເອີຍ ໂອ້ ພາຍຸເຂົ້າຫວຽດແລ້ວ ຕົກແຮງແລ້ວຢູ່ພຸ້ນນະ. ຕົກໂກກໆເລີຍບາດນີ້ພີ່ນ້ອງເອີຍເນາະ. ໃຄແນ່ແຕ່ໄດ້ມຸງແຫຼະ ໄດ້ມຸງນີ້ເສັດໂລດ. ໂອ້ ຕົກແຮງໆກໍຍັງໄຄນີ້ເນາະ. ຕົກແຮງນີ້ ຫົວໜ້າເຮົາມີແນວຄຸມຢູ່ແລ້ວຫວາ ໄອ້ປູນລາວ. ຫົວໜ້າ ຕີເມຍຫົວໜ້າເມືອຫວຽດແລ້ວ. ຮະ? ລາວຜິດກັນກັບເມຍແລ້ວ. ອ້າວ ເມຍເມືອຫວຽດແລ້ວ. ເມຍເມືອຫຼັງແລ້ວ. ອ້າວ ເປັນຫຍັງຫັ້ນນະ? ເວົ້າໃຫ້ເຂົາເຈົ້າຜິດໃຈ ເຂົາເຈົ້າເມືອປະແຫຼະ. ໂອ້ ຮະ? ເມຍລາວໃຫ້ພໍ່ຈິງໄປສົ່ງວານນີ້. ໄປສົ່ງຫຍັງ? ໄປສົ່ງເມຍລາວເມືອບ້ານ. ຈັກໜ້ອຍລາວກໍມາ ຈັກໜ້ອຍ ແຕ່ວ່າລາວມີວຽກບໍ່ຈັກລາວເມືອ. ບໍ່ ມັນມື້ນີ້ລາວບໍ່ໄດ້ມາ. ຫຸງເອງເຂົ້ານະ. ເຂົ້າຄົວຫຸງເອງໝົດເລີຍ. ໂດຍ. ເດ້ ມາແລ້ວພີ່ນ້ອງເອີຍເນາະ. ລະວັງເດີບ່າວບຸນ ເຈົ້າມີເຂົ້າບໍ່ຢູ່ໃນຫຼັງລົດເຈົ້ານະ? ນີ້ກໍຄົນພະໄປໝົດເລີຍ ເຮືອນຫຼັງນ້ອຍອະ ປຽກໝົດ. ມາເຄາະ ມາແບບທົດລອງເນາະ ຫຼັງຄາ. ຄະແນນມັນຮົ່ວ ເຮັດແນວໃດຫຼັງຄານີ້? ຫຼັງຄາແລ້ວ ຄະແນນມັນຮົ່ວ ເຮັດແນວໃດ? ເຈົ້າປ່ຽນໃໝ່ໃຫ້ບໍ່ ຄະແນນມັນຮົ່ວ? ຮົ່ວຍັງໄດ້ ຫຼັງຊີໃໝ່ນັ້ນຮົ່ວຍັງໄດ້. ໂອ້ ຂ້ອຍຢ້ານມັນ ບໍ່ຮົ່ວ. ໂອ້ ໃໝ່ບໍ່ແມ່ນຄືເກົ່າ. ຂ້ອຍເຫັນຊ່າງເຂົາເຈົ້າ ບາງຄົນເຂົາເຈົ້າມຸງແລ້ວ ຝົນຕົກແລ້ວວ່າ ສ່ຳນ້ຳຢູ່ໃນເຮືອນນະ ປຽກເບິດເລີຍພີ່ນ້ອງເອີຍ. ມີນັອດ ມັນໃຊ້ນັອດບໍ່ເຖິງ ນັອດນ້ອຍເອີຍ. ຫົວນ້ອຍ ຫົວຂ້ອຍຫົວໃຫຍ່ແລ້ວ. ມີຢາງ ອັນນີ້ຄືຊິບໍ່ເປັນຫຍັງ ປອດໄພເນາະ ພີ່ນ້ອງເອີຍ. ເຮັດເຮືອນຫົວແລ້ວຮັບປະກັນ ຮັບປະກັນເລີຍ. ພໍດີແລ້ວຊະ ກໍເປັນສີມືເຈົ້າເອງເນາະ ພີ່ນ້ອງເອີຍ. ແດດມັນກຳລັງໄຫຼມາ ໄຫຼມາ ດຽວມັນກໍຕົກແຮງ ນີ້ມັນເລີ່ມແລ້ວ ພີ່ນ້ອງເອີຍເນາະ. ອັນນັ້ນນະ ເຈົ້າມີລວດລາຍບໍ່ ປະຕູນີ້ນະ ປະຕູໃຫຍ່ນີ້? ບໍ່ ມີແບບ ຈັກມາເລືອກຢູ່ຮ້ານ ເອົາແບບໃດກໍໄດ້ ຢູ່ຮ້ານເຮົາຂາຍນະ. ໄດ້ບໍ່? ໄດ້. ຂ້ອຍເລືອກເອົາຢູ່ຮ້ານເດ້. ໄດ້. ເລືອກຢູ່ຮ້ານມາໃສ່ເດ້. ພີ່ນ້ອງເອີຍ ຊິເອົາແບບເປັນລວດລາຍໃຫ້ລາວຫັ້ນນະ ຈັ່ງງາມຫັ້ນນະ ພີ່ນ້ອງເອີຍເນາະ. ອັນນີ້ແຫຼະ ຮ້ານຢູ່ໃນບ້ານດົງນີ້ແຫຼະ. ບ້ານດົງບໍ່ມີແລ້ວ ບ້ານດົງບໍ່ມີຄົນຄົບຊື່ໆ. ຮະ? ບ້ານດົງມີບ້ານຄົນຄົບຊື່ໆ ເຈົ້າກໍມາແລ້ວ. ຢູ່ນີ້ໃດ? ມັນມີບ້ານໜຶ່ງ ມັນໃຫຍ່ໂພດ ໃຫຍ່ກວ່າໂຕນີ້. ມັນມີບ້ານໜຶ່ງ ຄົນຄົບຊື່ໆ ໂຕນີ້ບໍ່ງາມ. ແບບວ່າລວດລາຍບໍ່ໄດ້ມີບໍ່? ມີ ມີຢູ່ນາບໍ່ ມື້ເພິ່ນເອົາຢູ່ນາບໍ່ມາ. ເຈົ້າເອົາຢູ່ນາບໍ່ມາກໍໄດ້ ເອົາແບບເປັນລວດລາຍເດີ. ແມ່ນລະ. ມັງກອນມີບໍ່? ຮະ? ມັງກອນ. ມັງກອນນະ? ແບບວ່າເປັນລວດລາຍແບບມັງກອນນະ. ມີ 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 ມີ. ເອົາແບບມັງກອນເດີ ໃຫ້ເດີ. ຈັ່ງງາມພີ່ນ້ອງເອີຍ. ມັນບໍ່ມີລາຍແຫຼະ ມັນຊິບໍ່ຢາກງາມປານໃດ ເວລາເຮົາທາສີເຂົ້າໄປເນາະ. ພີ່ນ້ອງເອີຍ ຢູ່ບ້ານເຮົາມີສອງບ້ານຊື່ໆ. ມີສີ່ບ້ານ ມັນເປັນລາຍສອງບ້ານຢູ່. ເຈົ້າຢູ່ໃສເຈົ້ານະ? ຢູ່ທ່າໂຂງນະ. ຢູ່ທ່າໂຂງເລີຍບໍ່? ລາວຢູ່ບ້ານທ່າໂຂງນີ້. ເຂົາວ່າເອົາລາຍມັງກອນໃຫ້ເດີ ເຂົາວ່າ ປະຕູຂ້ອຍຢາກໄດ້ລາຍມັງກອນໃຫ້ເພິ່ນ ເວລາທາສີຫຍັງເຂົ້າໄປມັນຈະງາມ. ເພາະວ່າປະຕູນ້ອຍນີ້ກໍລູກຫຼານອັນຈີນຢູ່ເດ້ ຈີນຫວຽດພີ່ນ້ອງເອີຍ. ເອົາມັງກອນໃຫ້ເພິ່ນເນາະ. ເອົາມັງກອນໃຫ້ ເຊື້ອສາຍມັງກອນ. ໃນເຮືອນຂ້ອຍກໍມັງກອນເຂົານີ້. ໂອ້ຍ ໄປກ້ານຂຽດ ໄປກ້ານຂຽດ ມື້ແລງຝົນຕົກພີ່ນ້ອງເອີຍເນາະ. ໂອ້ໂທ້ ຄັກແລ້ວ. ຍັງຊິໄປເກັບຂຽດ ເກັບຂຽດ ຝົນຕົກ. ແຕ່ວ່າບໍ່ຮູ້ວ່າເພິ່ນຊິຮູ້ບໍ່ທັນ. ຊົງຊິໄດ້ຢູ່ບໍ່? ຄືຢູ່ບໍ່? ພີ່ນ້ອງເອີຍ ຢູ່ ເປັນໃດພໍ່ເຕັງຈິງ ເອີຍ ພໍ່ໃຈດີ ສະບາຍດີ. ສະບາຍດີ. ງາມບໍ່? ງາມບໍ່? ງາມ. ອັນນີ້ຊ່ອງລົມພີ່ນ້ອງເອີຍເນາະ ຊ່ອງລົມເນາະ. FC ກໍວ່າເຫັນຄອມເມັນໜຶ່ງວ່າຊັ້ນ ບໍ່ຕ້ອງໃສ່ກໍໄດ້ຊ່ອງລົມວ່າຊັ້ນ ເພິ່ນບໍ່ໄດ້ຕິດແອວ່າຊັ້ນ. ເອົາເລີຍ. ໃຊ່ ຕົວນັ້ນເລີຍ ຕົວ ມັນອັນນັ້ນ ເປັນສາຍ. ບໍ່ ເພາະວ່າຕົ້ນນັ້ນມັນນ້ອຍ ລາວວ່າ ມັນນ້ອຍ ມັນນ້ອຍ ຕົວທີ່ ສັ່ງໂຕຍາວ. ແມ່ນ ເຮົາເວົ້າໂຕຍາວເດ້ ເພິ່ນກໍເລີຍເອົາມາປ່ຽນໃຫ້ໃໝ່ ເອົາແບບຍາວໃຫ້ເລີຍບາດນີ້ ພີ່ນ້ອງເອີຍເນາະ. ຍັງເຫຼືອຢູ່ສາມອັນ ຕົວໜຶ່ງຕິດຢູ່ນີ້ ແຕ່ຕົວນັ້ນຕິດຢູ່ຫັ້ນ ຢູ່ຫັ້ນສອງອັນ ກໍຄືຈົບເລີຍບາດນີ້ ເພາະວ່າເຮືອນລາວກໍບໍ່ໄດ້ອັນນັ້ນປານໃດເນາະ ພໍດີງາມ ຫ້າບານພໍດີ ພີ່ນ້ອງເອີຍເນາະ. ມື້ອື່ນລາວ ບາງເທື່ອລາວພັກ ມື້ອື່ນສອງມື້ລາວພັກ. ຮະ? ລາວພັກມື້ອື່ນສອງມື້. ມື້ອື່ນບໍ່ພັກບໍ່? ມື້ອື່ນ ມື້ອື່ນລາວພັກລາວວ່າ. ເອົ້າ ພັກຊິເມືອແຊ. ບໍ່ຮູ້. ເພິ່ນຢຸດບໍ່? ເພິ່ນບອກແລ້ວວ່າເພິ່ນຢຸດບໍ່? ເພິ່ນວ່າເຂົາຂຶ້ນເຮືອນໃໝ່ ເຂົາເຊີນເພິ່ນ. ເອີ ອ້າຍ ເຈົ້າຢຸດບໍ່ມື້ອື່ນ? ສອງມື້. ຄັນລູກນ້ອງ ຄືຂຶ້ນເຮືອນໃໝ່. ເອີ ແຕ່ວ່າເຂົາເຊີນລາວຂຶ້ນເຮືອນໃໝ່. ຢູ່ໃສ? ຢູ່ໃສ? ຊາຍແດນກັບເຊໂປນ. ອໍ ເຂົາຂຶ້ນບ້ານໃໝ່ ເຂົາເຊີນ ກໍຄືເຮືອນລາວເປັນຄົນເຮັດເອງຫັ້ນແຫຼະ. ເຮົາກໍໄປເກັບລາຍລະອຽດ ລາຍ ໄປເກັບສີ ເກັບລາຍລະອຽດໃຫ້ເຂົາ. ສະແດງວ່າ ອັນນ່າ ຊຸມເຈົ້ານີ້ກໍຕ້ອງໄດ້ຂົນຂຶ້ນໄປພຸ້ນອີກແລ້ວນີ້ ເອົາຂີ້ດິນມາຖົມໃສ່. ໂດຍ ມື້ອື່ນຊວນພໍ່ໄປເຕັງ ໄປຕັກເຕັງ. ດິນນີ້ຢູ່ໃນລາຍການພີ່ນ້ອງເອີຍເນາະ ກໍເລີຍໄດ້ຂົນເຂົ້າເອງເນາະ. ອັນນີ້ກໍຄົນຕອນ ຄົນເອງ ເພາະວ່າ ຄົນເອງ ຄົນອັນນີ້ຢູ່ຂໍ້ຕົກລົງເພິ່ນໃນລາຄາ 30 ລ້ານເດ້ ເອີຍ 130 ລ້ານເດ້. ກໍເລີຍຄະແນນວ່າໄດ້ຄົນ ເພິ່ນຂົນໃຫ້ນີ້ ເພິ່ນຕ້ອງຄິດຄ່າແຮງເພິ່ນເພີ່ມອີກນີ້ພີ່ນ້ອງເອີຍ. ຂ້ອຍກໍເລີຍບອກໃຫ້ພໍ່ຕູ້ນ້ອຍໄປຫາມື້ນັ້ນ ໄປຫາແຫຼະ ມັນໄດ້ລົດດຽວ ເຂົາເຈົ້າກໍເລີຍບໍ່ຢາກມາ ເຈົ້າບໍ່ຢາກມາສົ່ງ ບາດນີ້ເຂົາເຈົ້າ ຄ່ານ້ຳເມືອງນ້ຳມັນມັນໄກເນາະ. ເຮັດໄດ້ລະ ຂົນສ່ຳນີ້ກໍໄດ້ຫຼາຍແລ້ວເດ້ ຊິເຕັມແລ້ວເດ້. ໄປໃສລະພໍ່ເຈົ້າ? ເອີ ເພິ່ນຢຸດມື້ອື່ນເນາະ. ໂດຍ ອໍ ເປັນສອງມື້ເລີຍພີ່ນ້ອງເອີຍ. ມື້ທີສາມລົງມາ. ພໍດີແຫຼະ ເຂົາເຈົ້າມາເຂົ້ານ້ຳປະປາໃຫ້ເນາະ. ເອີ ເຂົາເຈົ້າອັນນັ້ນນະບໍ່? ເຂົາເຈົ້າມາຮອດແລ້ວບໍ່ ນ້ຳປະປາ? ຍັງ ເພິ່ນວ່າມື້ນີ້ມາແຕ່ສະຫວັນ. ອ້າວ ເມື່ອວານນີ້ວ່າມາແຕ່ສະຫວັນ ມື້ນີ້ວ່າ ເອີຍ ເມື່ອວານນີ້ ວ່າມື້ນີ້ລະວ່າມາ ມາກໍລະບໍ່ໄດ້ໃສ່ໃຫ້ດອກມື້ນີ້ ລະວ່າມື້ອື່ນອີກ. ເອີ ມື້ອື່ນອີກ. ເອີ ເອົາ ມື້ອື່ນເລື້ອຍໆເນາະ. ຄົນນະກໍກິນຍາວເລີຍ ປີໃໝ່ກໍໄດ້ ພີ່ນ້ອງເອີຍ. ຄືເຮືອນແຫຼະບາດນີ້ເນາະ ຄືແລ້ວບາດນີ້ ຄືແລ້ວ ຄືເຮືອນງາມແລ້ວ ຖືວ່າໂອເຄແລ້ວເນາະ ໄດ້ສວດຊົງອົງເອວແລ້ວພີ່ນ້ອງເອີຍ. FC ເມື່ອວານນີ້ເພິ່ນບໍ່ໄດ້ເບິ່ງນຳ ຕອນເພິ່ນກໍ່ ເພິ່ນເຈາະອັນຕົ້ນເສົາເດ້ ເຮົາມາຕາມຫຼັງເດ້ ກໍຄືເພິ່ນເຈາະໃສ່ເບິດເລີຍ ເຫຼັກແຖວນີ້ແຖວ ເພິ່ນເຈາະຂຶ້ນ ຕອນເພິ່ນກໍ່ເພິ່ນຫຍັງ ກໍຄືໂອເຄແຫຼະພີ່ນ້ອງເອີຍເນາະ. ອໍ ລຸງບໍ່ໄດ້ມາບໍ່? ເຫັນລຸງຢູ່ບໍ່? ລຸງເຮີມ ບໍ່ ຍັງບໍ່ ຮະ? ລາວເປັນໄຂ້ບໍ່? ເອີ ຝົນຕົກພີ່ນ້ອງເອີຍ ຄັກດີນີ້ ຝົນລົມແບບຢ້ານ ຕົກແບບວ່າລົມໆນີ້ເນາະ. ເອີ ຄັກໆໆໆ ພີ່ນ້ອງເອີຍເນາະ. ໂອ້ຍ ຝົນສາດແລ້ວ ຝົນສາດເຂົ້າມາແລ້ວ. ເອີ ໂອເຄແຫຼະພີ່ນ້ອງເອີຍເນາະ ມາອັບເດດໃຫ້ເບິ່ງຕາມງານເລື້ອຍໆ ພີ່ນ້ອງເອີຍເນາະ. ແຕ່ວ່າມື້ອື່ນເພິ່ນບໍ່ໄດ້ມາເນາະ ບໍ່ໄດ້ມາມື້ສອງມື້ພຸ້ນແຫຼະພີ່ນ້ອງເອີຍ ເພິ່ນບໍ່ໄດ້ມາເນາະ. ປອດໄພແລ້ວບາດນີ້ເນາະ ຊຸມເພິ່ນມາຢູ່ກະ ມາຢູ່ຊົ່ວຄາວກໍຢູ່ໄດ້ແຫຼະບາດນີ້ເນາະ ຖືວ່ານ້ອງຫຼົບຝົນໄດ້ພີ່ນ້ອງເອີຍ ເຮືອນນ້ອງແຕງຈິງເນາະ. ໄປປະເລີຍເດີ ໂດຍ ມີແຕ່ເບິ່ງນຳເພິ່ນນັ້ນແຫຼະເດີ. ຖ້າພີ່ນ້ອງເອີຍເນາະ ມາເບິ່ງກໍຖືວ່າແບບໂອເຄແຫຼະເນາະ ພວກວົງກອບວົງກົບ ຄືທີ່ພາກັນເວົ້າໄວ້ໃນຕອນນັ້ນພີ່ນ້ອງເອີຍເນາະ ເວົ້າວ່າຊິເອົາປະຕູຍາວໃຫຍ່ເນາະ ກໍໄດ້ຕາມແບບພີ່ນ້ອງເອີຍເນາະ ນັ້ນແຫຼະ ຕາມແບບນັ້ນເລີຍເນາະ. ໂອເຄ ໂອເຄເນາະ ງາມແລ້ວບໍ່ບັດນີ້? ໂດຍ. ຄັກແລ້ວເນາະ? ໂດຍ. ເອົາ ຊິໄດ້ຢູ່ເຮືອນງາມແລ້ວ ອົດໃຈອີກຈັກໜ່ອຍເນາະ ບໍ່ດົນດອກພີ່ນ້ອງເອີຍ. ຂະໜາດເພິ່ນເຮັດສອງມື້ຍັງໄດ້ສ່ຳນີ້ແຫຼະເນາະ ຖ້າເຮັດໄປ 10 ກວ່າມື້ແຮ່ງຊິໄດ້ຫຼາຍພີ່ນ້ອງເອີຍ. ໄປ ຢູ່ດີມີແຮງພີ່ນ້ອງ ສະບາຍດີເບິດສູ່ຄູ່ສູ່ຄົນ ໄປລະ. ສະບາຍດີ ສະບາຍດີສາວຫວີ ໄປພ້ອມກັບຟ້າຝົນຕົກພີ່ນ້ອງເອີຍເນາະ. ໂອ້ ໂທ້ ໄປແລ້ວພີ່ນ້ອງ ສະບາຍດີ ຂອບຄຸນຫຼາຍໆທີ່ຕິດຕາມເດີ.